ຄລິບນີ້ຜູ້ຂ້າຊິມາປຸງຢາໝາກໄຂ່ຫຼັງບວມ ໄຂ່ຫຼັງອັ່ງນ້ຳເດີພີ່ນ້ອງເດີ. ສູດຢາພື້ນເມືອງບູຮານ ບຳລຸງໄຂ່ຫຼັງ ໄຂ່ຫຼັງອັ່ງນ້ຳ ໄຂ່ຫຼັງບວມເດີ. ສູດນີ້ມີຈັກຢ່າງ ພີ່ນ້ອງຕິດຕາມ ແລ້ວກໍກົດແຊໄວ້ເບິ່ງເດີພີ່ນ້ອງເດີ. ມັນຈະຮູ້ຈັກວ່າ ຢາບຳລຸງໄຂ່ຫຼັງບວມ ໄຂ່ຫຼັງອັ່ງນ້ຳ ຊິມີຈັກຊະນິດ ມີຫຍັງແດ່ ບ່າວຖາວອນຊິມາແນະນຳ ມາແບ່ງປັນໃຫ້ເດີພີ່ນ້ອງເດີ. ກົດຕິດຕາມ ກົດແຊໄວ້ເດີ. ນີ້ໜຶ່ງ ຮາກຂີ້ໝິ້ນຕົ້ນເດີພີ່ນ້ອງເດີ ຮາກຂີ້ໝິ້ນຕົ້ນໜຶ່ງຊະນິດ ຮາກຂີ້ໝິ້ນຕົ້ນ. ສອງ ຟາກໝາກເຟືອງເດີພີ່ນ້ອງເດີ ຟາກໝາກເຟືອງທີ່ຢູ່ໃນຕົ້ນໝາກເຟືອງຫັ້ນແຫຼະ ສອງຊະນິດ. ສາມ ໝາກສົມໂຮງ ເອົາເປືອກໝາກມັນເດີ ກາບໝາກສົມໂຮງເດີ. ສາມ ສີ່ ເຄືອກະທົກ ເຄືອກະທົກ ຕັດເອົາແກ່ນມັນເດີພີ່ນ້ອງ ຖາກເປືອກມັນອອກແລ້ວເອົາແກ່ນມັນ. ເຄືອກະທົກ ຫຼືວ່າແຕ່ລະທ້ອງຖິ່ນ ບາງທ້ອງຖິ່ນຊິເອີ້ນວ່າເຄືອໝາກກ້ວຍສຽກເດີພີ່ນ້ອງເດີ. ອັນນີ້ທ້ອງຖິ່ນບ່າວຖາວອນເອີ້ນເຄືອກະທົກເດີ. ອັນນີ້ຊິປະກອບໃຫ້ FC ເມືອງໄກສອນ ແຂວງສະຫວັນນະເຂດ ເພິ່ນສັ່ງມາ. ສີ່ ຫ້າ ຫ້າ ກົກຫຸ່ນໄຫ່ ຫຼືວ່າກົກກ້ານຕົງ ກົກຜັກກ້ານຕົງເດີພີ່ນ້ອງເດີ. ເອົາຮາກມັນເດີ ຜັກກ້ານຕົງທີ່ຢູ່ນຳດົງນຳເຫຼົ່າເຮົາຫັ້ນນະ ຜັກກ້ານຕົງ ເອົາຮາກຜັກກ້ານຕົງເດີພີ່ນ້ອງເດີ. ຫ້າຊະນິດ. ຫົກຊະນິດ ເອື້ອງນາ ເອື້ອງນາທີ່ຢູ່ນຳໂຄກທີ່ເປັນດອກແດງໆເດີພີ່ນ້ອງເດີ. ສອງ ສີ່ ຫົກ ຫົກຊະນິດ. ເຈັດ ເຈັດ ຮຳກະຮອກທີ່ຢູ່ໃນກົກໄມ້ເດີພີ່ນ້ອງເດີ ທີ່ໂອບຢູ່ໃນກົກໄມ້ຫັ້ນລະ ເຈັດຊະນິດ. ແປດ ຄືເຄືອສະແມດ ເຄືອສະແມດນ້ຳເດີພີ່ນ້ອງເດີ ເຄືອສະແມດນ້ຳທີ່ຢູ່ນຳດົງນຳເຫຼົ່າ ເຄືອສະແມດນ້ຳທີ່ເຮົາຕັດເຂົ້າໄປແລ້ວມັນຊິເປັນນ້ຳ ເຮົາຊິກອງກິນນ້ຳມັນ. ໂຕນີ້ເລີຍຊິເປັນຢາປະກອບເຮັດໃຫ້ຢາເຮົາມີຄຸນນະພາບສູງ ທີ່ຍົກຢາໃຫ້ຢາເຮົາມີພະລັງ ເປັນໝໍຍົກຢາ ຂາດບໍ່ໄດ້ຄືເຄືອສະແມດເດີພີ່ນ້ອງເດີ. ປຸງຢາແຕ່ລະຊະນິດແຕ່ລະເທື່ອ ເຮົາຕ້ອງໄດ້ໃສ່ເຄືອສະແມດເດີພີ່ນ້ອງເດີ ທີ່ເຮັດໃຫ້ໝໍຍົກຢາ ທີ່ເຮັດໃຫ້ພະລັງຢາເຂັ້ມຂຸ້ນວ່າຊັ້ນຊະເດີ. ອັນນີ້ລະສູດບຳລຸງໄຂ່ຫຼັງ ໄຂ່ຫຼັງອັກເສບ ໄຂ່ຫຼັງອັ່ງນ້ຳ ໄຂ່ຫຼັງບວມເດີພີ່ນ້ອງເດີ. ອັນນີ້ຜູ້ຂ້າຊິສົ່ງໃຫ້ FC ເມືອງໄກສອນ ແຂວງສະຫວັນນະເຂດ ເພິ່ນສັ່ງມາເຮັດໃຫ້ແດ່ ປະກອບໃຫ້ແດ່. ຈື່ຈຳນຳໄວ້ເດີພີ່ນ້ອງເດີ ກົດແຊໄວ້ເບິ່ງເດີພີ່ນ້ອງເດີ. ເອົາ ຜູ້ໃດເປັນພະຍາດດັ່ງກ່າວກໍເອົາໄປກິນໄປໃຊ້ ຫາກິນຫາໃຊ້ເອົາເດີພີ່ນ້ອງເດີ. ກິນແລ້ວກໍໃຫ້ດີໃຫ້ເຊົາ ຢ່າເຈັບຢ່າຈົນ ລ່ຳລວຍກັນເດີພີ່ນ້ອງເດີ. ສາທຸ ຢູ່ດີ.